ສະບາຍດີພີ່ນ້ອງເນາະ ກັບເຂົ້າມາອີກແລ້ວກັບການເຂົ້າເຝົ້າດ່ຽວນຳກັນ. ເຮົາໃກ້ຈະສິ້ນສຸດບົດເລື່ອງການຂະຫຍາຍອອກໄປ ກ່ຽວກັບການປະກາດຂ່າວປະເສີດເລື່ອງລາວຂອງພະເຈົ້າ ແລະ ເຮັດພັນທະກິດຂອງພະເຈົ້າຮ່ວມກັນ. ມື້ນີ້ເຮົາຈະມາຮຽນກ່ຽວກັບເລື່ອງຂອງໂປໂລທີ່ໄດ້ແບ່ງປັນຂ່າວດີນີ້ແກ່ກະສັດອາກຣິບປາ. ແມ່ພີ່ນ້ອງເປີດໄປຢູ່ພະຄຳກິດຈະການບົດທີ 26 ຕັ້ງແຕ່ຂໍ້ທີ 1 ຈົນໄປຮອດຂໍ້ທີ 32 ນຳກັນ. ພີ່ນ້ອງທຸກໆຄົນມີເລື່ອງລາວທີ່ສາມາດແບ່ງປັນ ແລະ ເລົ່າໃຫ້ກັບຄົນອື່ນໄດ້. ບາງເລື່ອງລາວກະເປັນເລື່ອງທີ່ໄດ້ເຄີຍຍິນມາ ແລ້ວມັນເປັນເລື່ອງທີ່ປະທັບໃຈ. ບາງເລື່ອງລາວກໍເປັນເລື່ອງທີ່ມີຄົນມາຕັກເຕືອນເຮົາ. ແຕ່ເລື່ອງລາວທີ່ເຮົາຈະແບ່ງປັນໃຫ້ກັບຄົນອື່ນທີ່ມີພະລັງຫຼາຍທີ່ສຸດ ກໍເປັນເລື່ອງລາວທີ່ໄດ້ເປີດເຜີຍໃຫ້ຄົນອື່ນໄດ້ເຫັນວ່າພະເຈົ້າປ່ຽນແປງຊີວິດທຸກໆຄົນໄດ້. ຢູ່ໃນກິດຈະການບົດທີ 26 ນີ້ ເຮົາເຫັນເຖິງອາຈານອັນໂປໂລເນາະ ອັກຄະສາວົກໂປໂລໄດ້ຢືນຕໍ່ໜ້າກະສັດອາກຣິບປາສອງ ເຊິ່ງທັງໆທີ່ລາວຍັງຖືກກັກຂັງໄວ້ຢູ່ ຖືກຂັງຄຸກເນາະ ແຕ່ລາວຍັງໄປຂໍໃຫ້ກະສັດອາກຣິບປານີ້ມີຄວາມເມດຕາ ແລະ ໃຫ້ລາວໄດ້ແກ້ໂຕເນາະ ໃນສິ່ງທີ່ຄົນມາຟ້ອງລາວ ແລະ ສິ່ງທີ່ລາວເຮັດກໍຄືການປະກາດຂ່າວດີເລື່ອງລາວຂອງອົງພະເຢຊູຄຣິດໃຫ້ກັບກະສັດອາກຣິບປາສອງນີ້ໄດ້ຟັງ. ໂປໂລເຂົ້າໃຈຢ່າງຊັດເຈນວ່າຜູ້ທີ່ເປັນຄົນຟັງລາວຫັ້ນແມ່ນກະສັດເນາະ ທີ່ຕ້ອງການໄດ້ຍິນຂ່າວປະເສີດ. ເຊິ່ງພະຄຳຕົວນີ້ກໍໄດ້ເຕືອນເຮົາອີກຄັ້ງໜຶ່ງວ່າ ຄຳພະຍານຊີວິດຂອງເຮົານັ້ນບໍ່ແມ່ນການເວົ້າກ່ຽວກັບສິ່ງທີ່ເຮົາເຮັດມັນດີສ່ຳໃດ, ແຕ່ເປັນການເວົ້າເຖິງຄວາມຍິ່ງໃຫຍ່ຂອງພະຄຸນຂອງພະເຈົ້າວ່າມີໃຫ້ກັບພວກເຮົາຫຼາຍແບບໃດ. ໂປໂລຖືກນຳໄປຕິດຄຸກຢູ່ເມືອງໄກຊາເຣຍເນາະ ເປັນເວລາ 2 ປີແມ່ນບໍ່? ຫຼັງຈາກນັ້ນ ກະສັດອາກຣິບປາເນາະ ກະໄດ້ມາປົກຄອງ ແລະ ກະມີຜູ້ປົກຄອງທີ່ຊື່ວ່າໂປອີໂກເນາະ ເຟສະໂຕ ກະເປັນຜູ້ປົກຄອງແທນຟີລິກ. ແລ້ວໂປໂລກະມີໂອກາດທີ່ຈະໄດ້ໄປເວົ້າຕໍ່ໜ້າກະສັດນັ້ນ ແທນທີ່ລາວຈະມາເວົ້າອີ່ຫຍັງໃຫ້ຄົນອື່ນໄດ້ຍິນເຖິງສິ່ງທີ່ລາວເຄີຍເຮັດມາ, ແຕ່ລາວມາເວົ້າເລື່ອງລາວຂອງພະເຢຊູຄຣິດ ວ່າພະເຢຊູຄຣິດໄດ້ປ່ຽນແປງຊີວິດຂອງລາວແບບໃດ ແລະ ໄດ້ເອີ້ນລາວໃຫ້ເຮັດຫຍັງເພື່ອປະກາດຂ່າວປະເສີດຂອງອົງພະເຢຊູຄຣິດ. ໃຫ້ຮ່ວມໃຈກັນອະທິຖານ. ພະເຈົ້າພະບິດາ ຂອບຄຸນພະອົງສຳລັບມື້ນີ້ທີ່ຖ້ອຍຄຳຂອງພະເຈົ້າມາເຖິງ. ຂໍຖ້ອຍຄຳຂອງພະເຈົ້າເປີດຕາຝ່າຍຈິດວິນຍານຂອງພວກເຮົາໃຫ້ດຳລົງຊີວິດຢູ່ເພື່ອປະກາດຂ່າວດີຂອງພະເຈົ້າຕະຫຼອດໄປ ໂດຍການຊົງນຳພາຂອງພະວິນຍານບໍລິສຸດ ແລະ ໃຫ້ເຮົາໄດ້ເດັດດ່ຽວ ແລະ ກ້າຫານທີ່ຈະເປັນພະຍານເລື່ອງລາວຂອງພະອົງ ດ້ວຍຄວາມອັນແນ່ນອນໃຈທີ່ເຮົາມີໃນຄວາມຈິງ ກໍຄືຂ່າວປະເສີດທີ່ເຮົາໄດ້ຍິນ ທີ່ໄດ້ປ່ຽນແປງຊີວິດຂອງເຮົາດ້ວຍ. ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ເຮົາເຫັນໄດ້ເລີຍວ່າຂ່າວປະເສີດນັ້ນມີພະລັງທີ່ສາມາດປ່ຽນແປງຊີວິດຜູ້ໃດກໍໄດ້ເນາະ, ບໍ່ວ່າເຮົາຈະແມ່ນໃຜ, ເຮົາຈະມາຈາກໃສ. ຂ້າພະເຈົ້າກໍເປັນຄົນໜຶ່ງທີ່ຂ່າວປະເສີດໄດ້ປ່ຽນແປງຊີວິດຂອງຂ້າພະເຈົ້າ ຈາກຂ້າພະເຈົ້າເປັນຄົນທີ່ຍຶດໝັ້ນເນາະ ໃນກົດລະບຽບທາງສາສະໜາທີ່ເຄີຍເຊື່ອມາກ່ອນ, ແຕ່ຫຼັງຈາກທີ່ພະເຈົ້າໄດ້ປ່ຽນແປງຊີວິດຂອງຂ້າພະເຈົ້າ, ຂ້າພະເຈົ້າຮູ້ເປົ້າໝາຍຊີວິດຢ່າງຊັດເຈນວ່າພະເຈົ້າເອີ້ນຂ້າພະເຈົ້າມາເຮັດຫຍັງ, ໂດຍສະເພາະໃນປີ 2013 ກ່ອນທີ່ຂ້າພະເຈົ້າຈະຮຽນຈົບ, ພະເຈົ້າກໍໃຫ້ນິມິດຢ່າງຊັດເຈນວ່າພະເຈົ້າຢາກໃຊ້ຂ້າພະເຈົ້າເພື່ອອອກໄປເປັນຜູ້ປະກາດພະຄຳໃຫ້ກັບນັກຮຽນຢູ່ໂຮງຮຽນເນາະ ເພື່ອໃຫ້ພວກເຂົາໄດ້ຍິນເລື່ອງລາວຂອງອົງພະເຢຊູຄຣິດ. ນັບຕັ້ງແຕ່ນັ້ນມາ ປີ 2013 ຈົນມາຮອດປັດຈຸບັນ, ຂ້າພະເຈົ້າບໍ່ເຄີຍເລີຍຄິດວ່າພະເຈົ້າສາມາດພາຂ້າພະເຈົ້າໃຫ້ຮັບໃຊ້ພະອົງໄດ້ໄກປານນີ້. ຂອບຄຸນພະເຈົ້າທີ່ພະອົງໄດ້ປ່ຽນແປງຊີວິດຂອງຂ້າພະເຈົ້າ ແລະ ຂ້າພະເຈົ້າກໍເຊື່ອວ່າພະເຈົ້າສາມາດປ່ຽນແປງຊີວິດຂອງພວກເຮົາທຸກໆຄົນໄດ້ຄືກັນ ຖ້າພະເຈົ້າປ່ຽນແປງຊີວິດຂອງໂປໂລໄດ້. ລາວເລີ່ມຕົ້ນຈາກງ່າຍໆ, ລາວເວົ້າເຖິງສິ່ງທີ່ລາວໄດ້ເປັນມາແຕ່ກ່ອນເນາະ, ລາວເປັນຄົນທີ່ຂົ່ມເຫງຄຣິສຕຽນ, ແລ້ວຫຼັງຈາກນັ້ນລາວກໍຖືກເອົາມາຂັງຄຸກເນາະ ແລະ ກໍມີຄົນກໍຢາກຕັດສິນລົງໂທດ ກໍຄືປະຫານຊີວິດລາວ. ແລະ ລາວກໍຍັງເຊື່ອວ່າລາວຍັງຖືກເອີ້ນມາເພື່ອຮັບໃຊ້ພະເຈົ້າຢູ່ດີ. ສະນັ້ນລາວກໍເລີຍຕໍ່ສູ້ເນາະ ເພື່ອໃຫ້ຄົນອື່ນຍັງໄດ້ຍິນເລື່ອງລາວຂອງຂ່າວປະເສີດເນາະ, ເຖິງວ່າສິ່ງທີ່ເຂົ້າມາໃນຊີວິດຂອງລາວ ຕັ້ງແຕ່ເລີ່ມຕົ້ນການເດີນທາງໄປເມືອງດາມັສກັສ, ລາວເຫັນພະຄຣິດທີ່ມາປາກົດຕົວລາວເນາະ, ແລ້ວພະຄຣິດກໍໄດ້ຖາມເນາະ ໂຊໂລ ເປັນພາສາເຮບເຣີວ່າ ໂຊໂລ ໂຊໂລເອີຍ ເປັນຫຍັງເຈົ້າຈຶ່ງຂົ່ມເຫງເຮົາ? ເຈົ້າໄດ້ເຮັດໃຫ້ເຮົາເຈັບ ຕົວເອງລ້າໆ ເຈົ້າເຮັດໃຫ້ເຈົ້າເຈັບຕົວເອງລ້າໆ ດັ່ງສັດທີ່ລູ່ໃສ່ໄມ້ແສ້ຂອງຜູ້ເປັນນາຍ. ແລະ ໂປໂລກໍໄດ້ຖາມພະເຈົ້າໄປຢູ່ໃນຂໍ້ທີ 15 ວ່າ ພະອົງເຈົ້າເອີຍ ພະອົງເຈົ້າແມ່ນໃຜ? ພະອົງເຈົ້າກໍໄດ້ຕອບໂປໂລວ່າ ເຮົາແມ່ນເຢຊູຜູ້ທີ່ກຳລັງຂົ່ມເຫງເຈົ້າ. ນອກຈາກຊີວິດກ່ອນວ່າໂປໂລເປັນແນວໃດ, ລາວກໍໄດ້ຮູ້ຈັກພະເຈົ້າ. ພະເຈົ້າເປັນຜູ້ທີ່ປ່ຽນແປງ, ພະຄຣິດເປັນຜູ້ທີ່ປ່ຽນແປງຈາກຄົນທີ່ຂົ່ມເຫງກາຍເປັນຄົນທີ່ປະກາດພະຄຳຂອງພະເຈົ້າ. ບໍ່ມີຜູ້ໃດທີ່ຢູ່ເກີນເອື້ອມພະຄຸນຂອງພະເຈົ້າ. ພະຄຸນຂອງພະເຈົ້າໄປເຖິງທຸກຄົນແນ່ນອນ ແລະ ພະຄຸນຂອງພະເຈົ້າໄດ້ປ່ຽນແປງຊີວິດຂອງໂປໂລ. ພະຄຸນຂອງພະເຈົ້າກໍສາມາດປ່ຽນແປງຊີວິດຂອງຄົນທຸກຄົນໄດ້. ຢ່າໃຫ້ເຮົາຍອມແພ້ທີ່ຈະອະທິຖານເພື່ອຄົນຕ່າງໆທີ່ຢູ່ອ້ອມຂ້າງເຮົາ ແລ້ວຄິດວ່າ ໂອ້ ຜູ້ນີ້ບໍ່ສົມຄວນທີ່ຈະໄດ້ຮັບພະຄຸນຂອງພະເຈົ້າເລີຍ, ລາວບໍ່ໄດ້ຄູ່ຄວນດອກທີ່ພະຄຸນຂອງພະເຈົ້າຈະໄປເຖິງ ຫຼືວ່າມັນຄືຍາກແທ້ ລາວຄືບໍ່ເຊື່ອໃນພະຄຸນຂອງພະເຈົ້າ ຫຼືໃນຄວາມລອດພົ້ນທີ່ຈະມີໃນອົງພະເຢຊູຄຣິດເທື່ອ. ບໍ່ມີຜູ້ໃດທີ່ຢູ່ໄກເກີນໄປເນາະພີ່ນ້ອງ. ພະເຈົ້າສາມາດປ່ຽນແປງໄດ້ທຸກຄົນ ແລະ ເມື່ອພະເຈົ້າສາມາດປ່ຽນແປງທຸກໆຄົນໄດ້, ຂ່າວປະເສີດກໍຍັງເອີ້ນໃຫ້ທຸກຄົນມາເຊື່ອຟັງ ແລະ ຕິດຕາມພະອົງດ້ວຍຄວາມເຊື່ອເຊັ່ນດຽວກັນ. ຢູ່ຂໍ້ທີ 19 ກະສັດອາກຣິບປາທີ່ນັບຖື ເມື່ອເປັນເຊັ່ນນັ້ນແລ້ວ, ຂ້ານ້ອຍບໍ່ໄດ້ຂັດຂືນຕໍ່ນິມິດຈາກສະຫວັນເນາະ ທີ່ມາເຖິງຂ້ານ້ອຍເລີຍ. ໂປໂລໄດ້ເວົ້າຢ່າງຊັດເຈນ ເມື່ອລາວໄດ້ພົບພະເຢຊູຄຣິດ, ພະເຢຊູຄຣິດບໍ່ເປັນພຽງແຕ່ປ່ຽນແປງຄວາມເຊື່ອຂອງລາວ, ແຕ່ພະອົງປ່ຽນແປງການດຳລົງຊີວິດຂອງລາວ. ລາວໄດ້ສືບຕໍ່ອອກໄປປະກາດໃຫ້ກັບຄົນອື່ນໄດ້ຍິນເນາະ. ຢູ່ຂໍ້ທີ 20 ວ່າ ກ່ອນອື່ນໝົດ ຂ້ອຍປະກາດແກ່ປະຊາຊົນຢູ່ເມືອງດາມາສກັສ ແລະ ຕໍ່ມາໃນນະຄອນເຢຣູຊາເລັມ, ຕໍ່ມາໃນທົ່ວແຂວງຢູດາ ແລະ ແກ່ຄົນຕ່າງຊາດ. ສິ່ງທີ່ລາວປະກາດກໍຄືໃຫ້ຄົນຖິ້ມໃຈເກົ່າເອົາໃຈໃໝ່. ແລະ ອັນທີສອງມາ ໃຫ້ຄົນຫັນມາຫາພະເຈົ້າ ແລະ ອັນທີສາມມາ ໃຫ້ຄົນປະພຶດຕົນສົມກັບການກັບໃຈໃໝ່ເນາະ. ສິ່ງທີ່ຢູ່ໃນເນື້ອໃນຂອງຂ່າວປະເສີດທີ່ໂປໂລປະກາດ ກໍຄືພະຄຣິດຕ້ອງທົນທຸກທໍລະມານ ແລະ ເປັນຜູ້ທຳອິດທີ່ເປັນຄືນມາຈາກຕາຍ ເພື່ອຈະປະກາດຄວາມສະຫວ່າງທີ່ນຳໄປສູ່ຄວາມລອດພົ້ນແກ່ຄົນຢິວ ແລະ ແກ່ຄົນຕ່າງຊາດ. ລາວຮູ້ຈຸດປະສົງຂອງລາວວ່າ ລາວຖືກພະເຈົ້າພົບໃນມື້ນັ້ນ ເພື່ອພະອົງຈະເອີ້ນລາວໃຫ້ໄປເຮັດຫຍັງ. ຂໍໃຫ້ເຮົາໄດ້ຕອບຮັບການຊົງເອີ້ນຂອງພະເຈົ້າດ້ວຍຄວາມເຊື່ອຟັງເນາະ ເພື່ອນຳຄົນອື່ນໄດ້ມາກັບໃຈໃໝ່, ດຳລົງຊີວິດໂດຍການຫັນມາຫາພະເຈົ້າ ແລະ ປະພຶດຕົນສົມຄວນກັບການກັບໃຈໃໝ່. ຄວາມເຊື່ອມັນເປັນຫຼາຍກວ່າການທີ່ເຮົາໄດ້ເຫັນດີກັບຄວາມຈິງທີ່ເຮົາໄດ້ຍິນ, ແຕ່ຄວາມເຊື່ອທີ່ນຳໄປສູ່ຄວາມລອດພົ້ນນີ້ ມັນຈະນຳໄປສູ່ຊີວິດທີ່ໄດ້ຮັບຄວາມລອດພົ້ນ ແລະ ພົບການປ່ຽນແປງດ້ວຍຂ່າວປະເສີດຂອງອົງພະເຢຊູຄຣິດ. ຂ່າວປະເສີດນັ້ນໄດ້ປ່ຽນແປງທັງຈິດໃຈ ແລະ ກະການກະທຳຂອງໂປໂລ, ກະເປັນຂ່າວປະເສີດອັນດຽວກັນ ທີ່ຈະໄດ້ປ່ຽນແປງຈິດໃຈຂອງເຮົາ ແລະ ການປະພຶດຂອງພວກເຮົາ. ພະຄຸນບໍ່ເປັນພຽງແຕ່ໃຫ້ອະໄພເຮົາ, ແຕ່ພະຄຸນຂອງພະເຈົ້າຍັງປ່ຽນແປງຊີວິດຂອງພວກເຮົາ. ສະນັ້ນ ຢາກໃຫ້ພີ່ນ້ອງໄດ້ຕິດຕາມອົງພະເຢຊູຄຣິດ ໂດຍການຍອມຈຳນົນທຸກໆພາກສ່ວນໃນຊີວິດຂອງພີ່ນ້ອງ ໃຫ້ກັບພະເຢຊູເປັນອົງພະຜູ້ເປັນເຈົ້າ, ເປັນເຈົ້ານາຍເໜືອຊີວິດ. ແລ້ວເຮົາຈະມີຊີວິດທີ່ຈິງໃຈເນາະ, ສັດຊື່ ແລະ ບໍລິສຸດໄດ້ ກໍເມື່ອເຮົາເລີ່ມຕົ້ນທີ່ຈະເປັນແວ່ນສະທ້ອນກ່ຽວກັບເລື່ອງຂອງພະຄຣິດໄປໃຫ້ກັບຄົນອື່ນ. ອັນທີສາມ ເຮົາຕ້ອງຕັດສິນໃຈແລ້ວວ່າເຮົາຈະເຮັດຫຍັງຮ່ວມກັນກັບອົງພະເຢຊູຄຣິດ. ເມື່ອໂປໂລໄດ້ເວົ້າສິ້ນສຸດເນາະ, ສິ່ງທີ່ລາວໄດ້ໂຕ້ຕອບກັບເຟສາໂຕເນາະ, ກໍຄືລາວບອກວ່າຈັ່ງຊີ້ເນາະ, ເຟສາໂຕບອກລາວຫັ້ນນະ ວ່າໃນຂະນະທີ່ເຈົ້າກຳລັງແກ້ຄະດີຢູ່ນັ້ນ, ຜູ້ນີ້ກໍໄດ້ຮ້ອງຂຶ້ນວ່າ, ຜູ້ປົກຄອງຜູ້ນີ້ໄດ້ຮ້ອງຂຶ້ນວ່າ, ໂປໂລເອີຍ, ເຈົ້າເປັນບ້າໄປແລ້ວບໍ? ການຮຽນຮູ້ຫຼາຍຂອງເຈົ້າຫັ້ນພາໃຫ້ເຈົ້າເປັນບ້າໄປແລ້ວບໍ? ແລ້ວກະສັດອາກຣິບປາກໍໄດ້ກ່າວເນາະ ໃນເວລາສັ້ນໆນີ້ວ່າ, ເຈົ້າຄິດວ່າເຈົ້າຈະເຮັດໃຫ້ເຮົາເປັນຄຣິສຕຽນໄດ້ຊັ້ນບໍ? ເຮົາເຫັນໄດ້ເລີຍວ່າ ໂປໂລບໍ່ໄດ້ຕອບຂະເຈົ້າດ້ວຍບໍ່ມີຄວາມຄິດ, ແຕ່ລາວຕອບຂະເຈົ້າດ້ວຍການເຫັນນິມິດທີ່ພະເຈົ້າໄດ້ຊົງເອີ້ນລາວໃຫ້ມາຮັບໃຊ້ພະອົງ. ໂປໂລຕອບຢູ່ຂໍ້ທີ 28, ສ່ອງໜ້າພະພັກພະເຈົ້າ ຂ້ານ້ອຍປາດຖະໜາ ບໍ່ວ່າຄຳຊັກຊວນໜ້ອຍຫຼືຫຼາຍກໍຕາມ, ຝ່າຍຂ້ານ້ອຍຂໍພາວະນາອະທິຖານພະເຈົ້າ ບໍ່ແມ່ນເພື່ອພະອົງເທົ່ານັ້ນ, ແຕ່ເພື່ອທຸກໆຄົນທີ່ຟັງຂ້ານ້ອຍກ່າວຢູ່ໃນວັນນີ້, ເພື່ອໃຫ້ກາຍເປັນດັ່ງທີ່ຂ້ານ້ອຍເປັນ, ເວັ້ນແຕ່ການເປັນນັກໂທດ. ລາວບໍ່ຢາກໃຫ້ເຮົາ ກາຍເປັນນັກໂທດຄືລາວ, ແຕ່ລາວຢາກໃຫ້ເຮົາເປັນຜູ້ທີ່ດຳລົງຊີວິດຕາມພະປະສົງຂອງພະເຈົ້າເໝືອນກັນກັບລາວ. ໂປໂລປາດຖະໜາຢາກໃຫ້ເຮົາໄດ້ມີອິດສະຫຼະໂດຍບໍ່ໄດ້ເປັນນັກໂທດ. ເມື່ອເປັນເຊັ່ນນັ້ນ, ເຮົາຕ້ອງການບໍ່ ໃນການທີ່ຢາກໃຫ້ຄົນອື່ນໄດ້ມາເຊື່ອພະເຈົ້າ, ໄດ້ມາດຳລົງຊີວິດຕາມພະປະສົງຂອງອົງພະຜູ້ເປັນເຈົ້າ, ຊຶ່ງຂ່າວປະເສີດທີ່ທຸກຄົນໄດ້ຍິນນີ້ຄວນໄດ້ຮັບການຕອບຮັບເນາະ. ອາດຈະມີກະສັດຫຼາຍຄົນ, ຜູ້ປົກຄອງຫຼາຍຄົນ, ທະນາຍຫຼາຍຄົນ, ພວກຜູ້ເຖົ້າແກ່ຫຼາຍຄົນປະຕິເສດ ຫຼືວ່າບໍ່ຢາກຮັບເອົາ, ແຕ່ບາງຄົນກໍເຊື່ອ, ແຕ່ສຸດທ້າຍແລ້ວ ເຮົາບໍ່ສາມາດຢູ່ໂດຍບໍ່ມີການຕັດສິນໃຈອັນໃດເລີຍເນາະ. ມີຫຼາຍຄົນຄືກັບອາກຣິບປາ, ແທນທີ່ລາວຈະສົນໃຈ, ລາວຮູ້ແລ້ວ, ແຕ່ລາວກໍປະຕິເສດໃນການທີ່ຢາກເຊື່ອໃນພະເຈົ້າເນາະ. ແຕ່ສຸດທ້າຍແລ້ວ ສິ່ງທີ່ມັນໜ້າເສົ້າສຳລັບຜູ້ຄົນທີ່ໄດ້ຍິນຂ່າວປະເສີດ ແຕ່ວ່າບໍ່ເຮັດຫຍັງກັບມັນ, ກໍຂຶ້ນກັບເຂົາເຈົ້າເອງເນາະ ວ່າເຂົາເຈົ້າຈະດຳລົງຊີວິດແນວໃດ. ແລ້ວເຮົາເດ ມື້ນີ້ເຮົາກາຍເປັນຜູ້ເຊື່ອຜູ້ນັ້ນບໍ່ ທີ່ຍັງຢູ່ຕາມພະປະສົງຂອງພະຜູ້ເປັນເຈົ້າ ແລະ ເຮັດຕາມທາງຂອງອົງພະເຢຊູຄຣິດ? ໂປໂລຢືນຕໍ່ໜ້າກະສັດໂດຍການຖືກລ່າມໂສ້, ແຕ່ຊີວິດຝ່າຍຈິດວິນຍານຂອງລາວມີເສລີພາບ, ລາວບໍ່ໄດ້ຖືກລ່າມໂສ້, ລາວບໍ່ໄດ້ຖືກຈຳຈອງອີ່ຫຍັງໄວ້ເນາະ. ມີຫຼາຍຄົນທີ່ຟັງ ອາດຈະບໍ່ໄດ້ເຊື່ອກໍຕາມ, ແຕ່ໂປໂລຍັງມີຄວາມແນ່ນອນໃຈວ່າ ເຖິງວ່າສະຖານະການທີ່ລາວກຳລັງໄປເປັນຜູ້ທີ່ມາກ່າວແກ້ໂຕນັ້ນ ມີຄົນຢາກກ່າວຫາ ແລະ ຢາກປະຫານຊີວິດຂອງລາວກໍຕາມ, ແຕ່ລາວມີເສລີພາບໃນພະຄຣິດ. ລາວຮູ້ຂ່າວປະເສີດ ແລະ ຂ່າວປະເສີດໄດ້ປ່ຽນແປງລາວ, ຂ່າວປະເສີດໄດ້ເອີ້ນລາວໃຫ້ກັບໃຈໃໝ່ ແລະ ຂ່າວປະເສີດໄດ້ນຳພາລາວ ເພື່ອບອກຄົນອື່ນໃຫ້ໄດ້ຮັບການກັບໃຈໃໝ່ເຊັ່ນດຽວກັນ. ໂປໂລບໍ່ເປັນພຽງແຕ່ເລົ່າເລື່ອງລາວຊີວິດຂອງລາວໃຫ້ກັບຄົນອື່ນຟັງ, ແຕ່ຄຳພະຍານຂອງລາວນັ້ນບໍ່ໄດ້ກ່ຽວກັບຕົວຂອງລາວເລີຍ, ກ່ຽວກັບສິ່ງທີ່ພະຄຣິດໄດ້ເຮັດໃນຊີວິດຂອງລາວ. ພະຄຸນຂອງພະອົງ, ຄວາມເມດຕາຂອງພະອົງ, ການຕາຍ, ການສິ້ນພະຊົນຂອງພະອົງ ແລະ ການຟື້ນຄືນພະຊົນຂອງພະອົງ. ສະນັ້ນ ຂໍໃຫ້ພວກເຮົາທັງຫຼາຍມີຄວາມກ້າຫານທີ່ຈະເປັນພະຍານໃນການປະກາດເນາະ ຂ່າວປະເສີດຂ່າວດີນີ້, ບໍ່ວ່າພະເຈົ້າຊິນຳພາເຮົາໄປຢູ່ຕໍ່ໜ້າໃຜ ຫຼື ຢູ່ໃນສະຖານະການໃດກໍຕາມ. ມາຮ່ວມໃຈກັນອະທິຖານ. ພະເຈົ້າພະບິດາ, ຂອບຄຸນພະອົງສຳລັບຖ້ອຍຄຳຂອງພະເຈົ້າທີ່ມາເຖິງພວກເຮົາໃນມື້ນີ້, ທີ່ໄດ້ປ່ຽນແປງຊີວິດຂອງພວກເຮົາທັງຫຼາຍດ້ວຍລິດເດດຂອງພະຄັບຂອງພະອົງໃນໂຕຂອງພະເຢຊູຄຣິດ. ອະທິຖານພະບິດາເຈົ້າຂ້າ ທີ່ພວກເຮົາຈະໄດ້ເຊື່ອ ແລະ ຍອມຮັບວ່າບໍ່ມີຜູ້ໃດທີ່ຢູ່ໄກເກີນພະຄຸນ ແລະ ຄວາມເມດຕາຂອງພະເຈົ້າ. ຊ່ວຍພວກເຮົາດ້ວຍທີ່ເປັນເໝືອນກັບໂປໂລ ທີ່ຈະສັດຊື່ ທີ່ຈະແບ່ງປັນເລື່ອງລາວຄຳພະຍານຊີວິດ ແລະ ປະກາດເລື່ອງລາວຂອງອົງພະເຢຊູຄຣິດໃຫ້ກັບທຸກຄົນຢູ່ໃນທຸກບ່ອນທີ່ພະອົງໃຊ້ເຮົາໄປ. ລູກຈຶ່ງອະທິຖານທຸກຢ່າງໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ.